ສະບາຍດີທ່ານຜູ້ຊົມ, ມື້ນີ້ເຮົາກໍຊິມາຣີວິວຕູ້ເຢັນຢູ່ຊົນນະບົດບ້ານນອກຄອກນາເຮົາເນາະ, ມາເບິ່ງໃນຕູ້ເຢັນວ່າເຂົາແຊ່ຫຍັງໄວ້ຫຼາຍທີ່ສຸດໃນຕູ້ເຢັນເນາະ. ທຸກເຮືອນ ຫຼືວ່າເຮືອນເຮົາເອງກໍຄືກັນເນາະ, ແມ່ນຂອງກິນຂອງຢູ່ຫຼືອີ່ຫຍັງ. ແທນແທນ ນີ້ທ່ານຜູ້ຊົມເຫັນບໍ່? ຫຼາຍທີ່ສຸດກໍມີແຕ່ຂວດນ້ຳນີ້ແຫຼະທ່ານຜູ້ຊົມ ໃນຕູ້ເຢັນ. ຂອງກິນຂອງຢູ່ອາດຊິບໍ່ມີເນາະ, ບໍ່ຫຼາຍ, ມີຢູ່ແຕ່ຊິບໍ່ຫຼາຍ. ຊິມີຫຍັງ? ນີ້ຂ້າງລ່າງກໍຊິເປັນຜັກ ຜັກ. ອັນນີ້ກໍຊິເປັນຜັກແມ່ນ້ອງແມ່ນາງຫັ້ນແຫຼະ ແລ້ວກໍໄປສັ່ງ ຫຼາຍທີ່ສຸດກໍຄືຂວດນ້ຳນີ້ແຫຼະທ່ານຜູ້ຊົມ, ຫຼາຍທີ່ສຸດເລີຍເນາະ ສຳລັບຕູ້ເຢັນບ້ານນອກຄອກນາເຮົາເນາະ. ຫາຂອງກິນຂອງຢູ່ແຊ່ຕູ້ຢອກຕູ້ຢ້ຽນ ຄືຢູ່ຄົນລວຍ ຫຼືວ່າຄົນໃນເມືອງ ຫາຍາກເນາະທ່ານຜູ້ຊົມ. ຫາງ່າຍໆທີ່ສຸດກໍຄືນ້ຳ ແຊ່ໄວ້ແຕ່ນ້ຳນີ້ແຫຼະເນາະ. ເຈົ້າຫຍັງອັນນີ້ ມີແຄ່ນີ້. ໂອເຄ ສຳລັບຄລິບນີ້ກໍຊິມີພຽງສ່ຳນີ້ແຫຼະເນາະ, ຖ່າຍໃຫ້ເບິ່ງຊື່ໆວ່າຄົນບ້ານນອກເຮົາ ຫຼືວ່າຄົນຊົນນະບົດເຮົາ ຫຼັກໆໃນຕູ້ເຢັນຊິມີຫຍັງຫຼາຍທີ່ສຸດ ກໍມີແຕ່ນ້ຳນີ້ແຫຼະທ່ານຜູ້ຊົມ, ບໍ່ມີຫຍັງດອກ. ຊີ້ນປາຂາໄກ່ຄືເຂົາຫາຍາກແຫຼະທ່ານຜູ້ຊົມເອີຍ. ແຊ່ແຕ່ນ້ຳນີ້ແຫຼະ ທຸກເຮືອນທີ່ເຮົາໄປເຫັນມາເນາະ, ເຮົາກໍເລີຍເອົາມາເວົ້າໃຫ້ຟັງເນາະ, ມາເລົ່າໃຫ້ຟັງ. ເປີດເຮືອນໃດກໍມີແຕ່ຈັ່ງຊີ້ ຕູ້ນ້ຳ ຕູ້ແຊ່ນ້ຳເຢັນລ້າໆ ທ່ານຜູ້ຊົມເອີຍ. ສຳລັບຄລິບນີ້ກໍຈົບພຽງສ່ຳນີ້ແຫຼະທ່ານຜູ້ຊົມ. ໃຜມັກຄລິບນີ້ຢ່າລືມກົດໄລ ກົດແຊ ກົດຕິດຕາມ ແລະ ກົດສັ່ນກະດິ່ງໃຫ້ເຮົານີ້ເດີ້ ເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບໃໝ່ໆອອກມາເນາະ. ໄປແລ້ວ ບາຍບາຍ.